ພີ່ນ້ອງ ຂໍອະນຸຍາດເນາະ ວັບອອກມາພີ້ເດ້ ເບິ່ງບິນໃຫ້ FC ເບິ່ງໃໝ່ຢູ່ ຢ້ານ FC ອັນນີ້ພີ່ນ້ອງເອີຍ ພໍດີເບິດເລີຍ ບາດນີ້ເບິດງົບແລ້ວເນາະ ສຳລັບເງິນ 12 ລ້ານພີ່ນ້ອງເອີຍ ຈ່າຍ 1,350,000 ເນາະ ມື້ນີ້ ໜຶ່ງເພິ່ນກໍຂາຍ ອັນໜຶ່ງເພິ່ນຊິຂາຍ ເພິ່ນບໍ່ຂາຍແລ້ວ ເອົາ ກໍອັນດຽວນັ້ນແຫຼະ ເອີ ຄູ່ໜຶ່ງ ເອີ ເພິ່ນໃຫ້ຖ່າຍຢູ່ເນາະ ຖາມແມ່ກ່ອນນະ ສົ່ງຢູທູບເບີຂາຍ ສົ່ງແຕ່ ສົ່ງເງິນບໍ່ພໍ ສົ່ງເງິນບໍ່ພໍ ຂາຍ ເຮັດແຕ່ປູເກາະແກ່. ອ່ະ ພີ່ນ້ອງເນາະ ຕອນນີ້ກະມາຢູ່ທີ່ຮ້ານເນາະ ຄ່ະ ແທກແລ້ວບໍ່ປະຕູ ຫັ້ນເດ້ ບໍ່ໄດ້ແທກບານປະຕູ ຖາມເຈ້ແຫຼະ ເຈ້ວ່າ 95 ກໍໄດ້ ເຈົ້າວ່າ ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງ ມາຮອດຮ້ານເນາະ ສັງກະສີນ້ອງຫຼ້າຊິເອົາເປັນສີນີ້ເນາະ ນ້ອງຫຼ້າເປັນຄົນສັ່ງເອງ ສີຟ້າ ສີແມັດພີ່ນ້ອງເອີຍ ເພາະວ່າເຫັນເຮືອນແຖວໃກ້ໆນັ້ນມີແຕ່ສີຂາວເນາະ ບໍ່ຊົງ ແມ່ນ ເອົາສີຟ້າກົນຕີນກົນຕາກັນແລ້ວກັນ ເອົາ ສະບາຍດີບໍ່ຊົງ ສະບາຍດີຊ່າງແປະ ພີ່ນ້ອງເອີຍ ເຫັນສີຂາວຫຼາຍຫຼັງແລ້ວ ບໍ່ເອົາດອກຄືເພິ່ນ ອີ່ພໍ່ເລີຍຢາກສັ່ງສີຂາວ ບໍ່ ເຮົາວ່າ ເຫັນເຮືອນເຂົາເຈົ້າມີແຕ່ສີຂາວ ເອົາສີຟ້າກວນຕາກໍແລ້ວກັນ ສີຟ້າກວນຕາພີ່ນ້ອງເອີຍ ສັງກະສີອັນຫ້ອງນ້ຳບໍ່ຊົງເນາະ. ທາງເຈ້ບໍ່ຢູ່ພີ່ນ້ອງເອີຍເນາະ ຢູ່ແຕ່ລູກສາວເພິ່ນ ມີແຕ່ຊິໂອນຈ່າຍແຫຼະ ເງິນກໍບໍ່ໄດ້ກົດອອກມາ ພໍ່ໂມມີວຽກກັບເຈົ້າ ເຮົາຖາມຫາເຈົ້າຮ້ອນຢູ່ ສອງລົບສາມລົບເດ້ ຈັກມີວຽກອີ່ຫຍັງເດ້ ວ່າຊິຕົ້ມໄກ່ໃຫ້ກິນບໍ່ ໄປເອົາໄກ່ລາວ ແລ່ນມືຫາລາວເລີຍເດີ ເຫັນລາວຫາເຈົ້າຢູ່ ຂັບລົດໄຖ ຂ້ອຍບໍ່ພາເມືອເດ້ ບໍ່ແຮງເນາະ ບໍ່ເລີຍ ຂ້ອຍຍ່າງເມືອສຸດແລ້ວ ໄປກັບອີ່ພໍ່ເຈົ້າ ຂີ່ລົດຈັກເມືອເຮືອນ ຂ້ອຍຈະຂີ່ລົດໄຖໄປກັບບໍ່ຊົງເລີຍກໍໄດ້ ຂີ້ຄ້ານແວ່ເນາະບໍ່ຊົງ ໂອ້ ມັນຊ້າ ໄປເຮັດທຸລະກິດເບິ່ງ ທຸລະກິດຫຍັງ ບ້ານຄະນາ ບ້ານຄະນາບໍ່ ໂອ້ ຮັບຈອບບ້ານຄະນາອີກ ເອີຍ ເບິ່ງໄມ້ປະຕູໃນພໍ່ນະ ແທກ ເພິ່ນແທກຢູ່ບໍ່ ບໍ່ຈັກ ມາຖາມແມ່ລາວ ລາວຖາມແມ່ລາວວ່າ ບາດໜຶ່ງເທົ່າໃດ ເອີ ໂອ້ ຮູ້ຈັກບໍ່ແປະນີ້ ຈຸດໆ ມາກັບລົດໄຖຄູ່ໃຈພີ່ນ້ອງເອີຍ ຕໍ່ຄວັນປິ່ນໄປຫາເຈົ້າຂອງເນາະ ຕໍ່ຄວັນກໍໄດ້ ໄດ້ພໍ່ ອໍ ມີຄົບເບິດເນາະ. ຍ່າງໄປຍ່າງ ເອີ ປຸຍນີ້ສອບເທົ່າໃດເດ້? ປຸຍຫຍັງກໍເອົາໃສ່ບໍ່ພໍ່? ກາກະຕ່າຍ ກາກະຕ່າຍບໍ່ ຫຼືວ່າ 16/20 ເອົາໃສ່ນາ 16/20. 1620 ທາງພຸ້ນບໍ່? ອັນນີ້ 1620 ເດ້ນີ້ ໂອ້ຍ ນີ້ ກາກະຕ່າຍນີ້ແຫຼະ 1620. ບໍ່ນຳ ກາກະຕ່າຍເພິ່ນ. ອັນນີ້ກໍ 1620 ຄືກັນ. ແຕ່ມັນເປັນກາກະຕ່າຍເນາະ ຕອນນັ້ນ ຕອນນັ້ນບໍ່ມີກາຕອນນັ້ນເນາະ. ກາໂຄງງົວຄັນໄຖ. ຈັກແມ່ນສອບເທົ່າໃດເນາະ. ໂອເຄເລີຍ. ໂອ້ ສຳລັບໃສ່ດິນດາງ. ໃສ່ດິນດາງຕົວນີ້ເນາະ. ແມ່ນ ຂອງເຮົາລະດິນຊາຍຕົວພຸ້ນເນາະ. ມັນຈັກຖາມເບິ່ງເຈ້ເດ້ເນາະ ສອບເທົ່າໃດພີ່ນ້ອງ ຈັກໄດ້ນະ ເພື່ອມີເງິນ ເພື່ອມີເງິນແລ້ວຊື້ໄປໃສ່ນາ. ໃສ່ເພາະ ຕົວໃດ ຕົວໃດ ໂຕເຮົາໃສ່ຕົວພຸ້ນບໍ່? ແມ່ນລະ. 1620 ລະງາມ. ເອີ. ຫຼືສູດ 15 15 ໄດ້. ກັບກະຕ່າຍຕົວນີ້ ບໍ່ເຄີຍໃສ່ ກະຕ່າຍຂຽວ. ຕົວເຮົາລະ ຕົວນີ້ ຕົວນີ້ບໍ່ໃສ່. ແມ່ນ 1620. ເອີ ນີ້ 1620 ສອບເທົ່າໃດເນາະ ຖາມເບິ່ງລູກສາວລາວ. ເທື່ອເຮົາມີເງິນມາແລ້ວ ເຮົາຊື້ໃສ່ ຢາກໄດ້ຈັກສາມສີ່ສອບນີ້ເນາະ. ຮູ້ຈັກບໍ່? ບໍ່ຈັກພາສາຢູ່ເດີ ຂໍເດີ. ໂອ້. ຮະ? ຮູ້. ຮູ້ບໍ່? ເວົ້າພາສາຫວຽດ. ເວົ້າແມ່ ແປະ ເວົ້າພາສາຫວຽດເນາະ ສື່ສານເນາະ. 1250. ຮະ? 1200 ກັບ 50 ບາດ. 1200 ກັບ 50 ບາດ ເປັນເງິນກີບເທົ່າໃດ? ເງິນກີບກໍປະມານ 6 ແສນ. ລ້ານ ລ້ານ. ເອີ ສອບລະລ້ານພຸ້ນນະ. ລ້ານ. ອໍ 9 ແສນ 9 ແສນ ລ້ານ. ບໍ່ຮອດລ້ານເນາະ ປະມານ 8 ແສນ 9 ແສນເນາະ 9 ແສນ. 9 ແສນ. 9 ແສນປາຍພີ່ນ້ອງເອີຍ ສ່ຳລ້ານແຫຼະເນາະ. ເອີ ຢາກໄດ້ເດ້ເນາະ ຈັກສາມສີ່ສອບເນາະ ລົງນາເນາະ ປະສົງ ບໍ່ຫຼາຍດອກພີ່ນ້ອງ ສອງສີ່ສອບພໍ ສີ່ສອບຫ້າສອບເນາະ. ໂອ້ ງາມປຶກເລີຍ. ເອີ ຢາກໄດ້ຢູ່ ໄປ ຖາມຊື່ໆ ໃຫ້ເພິ່ນຄິດເງິນເດີພໍ່ ໂອນຈ່າຍເພິ່ນ ໂອນຈ່າຍເພິ່ນເດ້. ເອີ ໃຫ້ໄປຂຽນບິນໃຫ້ເລີຍເດີພໍ່ເດີ. ດຽວນ້ອງຫຼ້າກໍຊິຢຸດຄລິບ ແລ້ວກໍເຂົ້າໂອນເງິນໃຫ້ເພິ່ນນະພີ່ນ້ອງ ໂທລະສັບເຄື່ອງດຽວນີ້ລະ. ຖາມເງິນກ່ອນ. ມີແຕ່ເທົ່ານີ້ພີ່ນ້ອງເອີຍ ກະຖັງນະ. ຮະ ບໍ່ມີບໍ່ຖັງ? ຖັງ ຖັງເສື້ອດຳເຢັນຢູ່. ບໍ່ມີເນາະ ບໍ່ມີຕິ. ຕ້ອງໄປສັ່ງເພິ່ນມາໃຫ້. ເອີ ຕ້ອງສັ່ງເຈ້ມາໃຫ້ ໃນຮ້ານເບິດ ບໍ່ມີ. ເທົ່າໃດ? ກຳລັງບວກ ຖັງນ້ຳມາແລ້ວ ຍັງຖັງເຈ້. 1,150,000. 1,150,000. 1,300,000. 50,000. ເອົາຊະພີ່ນ້ອງ ດຽວຂໍອະນຸຍາດຢຸດກ້ອງໂອນເງິນກ່ອນພີ່ນ້ອງ ຂໍອະນຸຍາດເນາະ. ວັບອອກມາພີ້ເດ້ ເບິ່ງບິນໃຫ້ FC ເບິ່ງໃໝ່ຢູ່ ຢ້ານ FC ອັນນີ້ພີ່ນ້ອງເອີຍ. ພໍດີເບິດເລີຍ ບາດນີ້ເບິດງົບແລ້ວເນາະ ສຳລັບເງິນ 12 ລ້ານພີ່ນ້ອງເອີຍ ຈ່າຍ 1,350,000 ເນາະ ມື້ນີ້ ພໍດີເບິດອັດຕາບາດນີ້. ເອົາເນາະ ຍັງຂາດກະຖັງເນາະ. ຂາດກະຖັງ ຂາດກະຖັງ ເອົາເບິ່ງພັບ. ຮະ? ເບິ່ງພັບບໍ່ທັນເອົາ. ຄືບໍ່ເອົາເລີຍຊະ? ເອົາເລີຍເນາະ. ເອົາໂລດແຫຼະ ໂອ້ຍ. ລືມ ລືມຊະ. ທາງແມ່ເພິ່ນວ່າ ຫຍິບໂຕນີ້ຊື້ໂລດລາວວ່າ ບໍ່ພໍເທົ່າໃດກໍຄ່ອຍວ່າກັນ ຄ່າສ້ອມຄ່າສ້າງກໍໄດ້ ເພິ່ນຝາກຄ່າສ້າງເຂົ້າມາ. ຊິໄດ້ໂອນນີ້ແຫຼະ ເງິນນຳເຈົ້າບໍ່ມີບໍ່ພໍ່? ເອີ ເດີ ເອີ ເຮົາມີຢູ່ ມີຢູ່ ເງິນນ້ອຍເນາະ ເຮົາມີຢູ່. ໃຜ? ອີແມ່ເດ້ ຮັບດູຫັ້ນ ອີແມ່ໂທມາ ເປີດລຳໂພງ. ເລີຍເຫລອ? ບ້ານພາບ ນີ້ບໍ່? ຮະ? ຮັບແລ້ວ ຄຸຍນຳເພິ່ນແລ້ວ. ຄຸຍແລ້ວເຫລອ? ມາເບິ່ງດູວ່າມັນພັບ ເອົາໃຫ້ຊ່າງເບິ່ງ. ລາວໂທເຂົ້າເຈົ້າ. ໂທເຂົ້າເບີເມຍລາວນີ້ເດ້ ໃນໂທລະສັບນີ້ຮະ. ໃນໂທລະສັບເຟສດຽວ ກະເດ້ງເບິດສອງ. ເອົາແລ້ວ ເອົາຈັກອັນພໍ່? ສອງບໍ່ ຫຼືອັນດຽວ? ອັນນີ້ ອັນດຽວນີ້. ນັອດເດ້. ມັນຢູ່ຫັ້ນໝົດ. ໃສ່ໄດ້ບໍ່? ໄດ້ໝົດ. ຄັນບໍ່ໄດ້ລະເອົາເດ້. ມັນມີ ມີຢູ່. ມີບໍ່? ມີ. ໂອເຄ. ກໍພໍແຕ່ວ່າມີພຽງພໍ. ຮະ? ຈັບກ້ອງໃຫ້ແດ່. ໄປຖາມເພິ່ນກ່ອນ. ເອີ ກຳລັງຊື້ບັດພັບບັດປະຕູຢູ່ນີ້. ເພິ່ນໃຫ້ໄປນຳບໍ່ເນາະ? ເອີ ຍັງຍ່ວງເດ້ລະ ຢູ່ມືຍ່ວງດຶງລະ ມືດຶງນີ້. ເອົາຕົວໃດໃສ່ຫ້ອງນ້ຳ? ເອົາຈັກອັນ? ສອງ ໜຶ່ງ. ຮະ? ໜຶ່ງເພິ່ນກໍຂາຍ ອັນໜຶ່ງເພິ່ນຊິຂາຍ ເພິ່ນບໍ່ຂາຍເດ້. ເອົາ ກໍອັນດຽວນັ້ນແຫຼະ. ເອີ ຄູ່ໜຶ່ງ. ເອີ ເພິ່ນໃຫ້ຖ່າຍຢູ່ເນາະ. ຖາມແມ່ກ່ອນເນາະ. Mẹ ơi, cái này mấy tiền đấy? Cái này? ອັນນີ້ 60 ອັນນີ້ 70. ພໍດີເທົ່າໃດ ລວມເບິດ? ເປັນ 30. ສົ່ງຢູທູບເບີຂາຍ ສົ່ງແປ້ງ ສົ່ງເງິນບໍ່ພໍ ສົ່ງເງິນບໍ່ພໍ ຂາຍ ເຮັດຕະປູເກາະແກ່. ໂອເຄ ກັບເທດລາວບໍ່? ມີບີມອງລົດໄຖບໍ່? ມາໄດ້ ມາທາງໃດເດ້? ສະບາຍດີ ໂອເຄ ໂອເຄ. ຖັງນ້ຳເດີ ຖັງນ້ຳເດີ ຖັງຄື ຖັງໃສ່ນ້ຳເດີ ຫ້ອງນ້ຳ ຖັງໃສ່ຫ້ອງນ້ຳ. ເອົາໄມ້ເດີ ສອງອັນເດີ. ຖັງແບບໃດ? ຖັງໃຫຍ່ ຖັງແບບ ຖັງລ້າງມັນບໍ່? ເອີ ຖັງທີ່ມັນໃຫຍ່ກໍໄດ້. ສີຟ້າກໍໄດ້. ຖັງໃສ່ນ້ຳ ສອງ ຊ່າງລືມເນາະ ລືມ ຊື້ເຄື່ອງວ່າລືມເອົາເຄື່ອງ. ເອົາຂຶ້ນມານີ້ເລີຍບໍ່? ຮະ? ຖັງນ້ຳ ຫຼືວ່າເພິ່ນຊິເອົາຂຶ້ນ? ເພິ່ນບໍ່ມີ. ເອີ ລາດເພິ່ນມື້ໃໝ່ ມີແຕ່ກັບແລ້ວເຮົາກໍນະ. ເອົາຖ່ານແປະກຸນແຈ ໃຜຂັບ? ຂ້ອຍຂີ່ລົດໄຖເດ້ ເຈົ້າເມືອແວ່ເຮືອນກັບຊ່າງແປະເພິ່ນ ຊ່າງແປະມີວຽກກັບໂປຣໂມເພິ່ນ. ມັດແລ້ວບໍ່? ທຸບໄປແມ່ ລົດເຈົ້າແມ່. ມັດໄປຂ້າງ ຮະ? ມາຈິດສັ່ງນຳເພິ່ນບໍ່? ຕອນນັ້ນແມ່ນບໍ່ໄດ້ສັ່ງຕິ? ສອງຖັງ ຖັງໃຫຍ່ຖັງໜຶ່ງ ຖັງນ້ອຍຖັງໜຶ່ງ. ຖັງໃຫຍ່ຖັງໜຶ່ງ ຖັງນ້ອຍຖັງໜຶ່ງເຈ້. ໂອເຄ ໂອເຄ. ຖັງນ້ອຍແບບອັນຕັກຫົດອັນສ້ວມຫັ້ນນະ. ຂໍອະນຸຍາດນຳ. ອັນນັ້ນຍັງບໍ່ເອົາບໍ່? ອີ່ຫຍັງ? ນັອດແລນ້ອງຫຼ້າຊື້ແລ້ວພີ່ນ້ອງເອີຍ ຊື້ຢູ່ເຮືອນແລ້ວລະນັອດເນາະ. ນັອດພໍດີມີຢູ່ເຮືອນຢູ່ ຊື້ໃໝ່ ຊື້ຕັ້ງແຕ່ມື້ກ່ອນພຸ້ນແຫຼະ. ມີບ່ອນໃສ່ຢູ່ ຂາຍເຮົາມັດ. ໂອ້ຍເນາະ ມັນມີບ່ອນເກາະຢູ່ຕິ? ໂອ້ຍເນາະ ໄປຊະ ກັບເຮົາ. ມີເງິນແລ້ວ ເອົາ ລາວວ່າໄດ້ເງິນແລ້ວບໍ່? ໂອ້ຍ ຂອງຄັນລົດເນາະ ໜ້າເຈົ້າຂອງກໍດຳໄປແລ້ວນີ້. ເອີຍ ມາໂລດເຈົ້າ. ພໍໄດ້ບໍ່? ດຶງຂຶ້ນແມ ກົດເລກກ່ອນ ມັນຊິລົງຂໍ ລົດກໍໄດ້ເນາະ. ໄດ້ແລ້ວບັດ ໄດ້ແລ້ວ ໄປ ເອົາຄັນກໍໄດ້ເນາະ ຕັ້ງໃຫ້ເຈົ້າຂອງໂລດ. ລົດລຸ້ນນີ້ບໍ່ຕ້ອງມີເບກແລ້ວ. ໂອເຄ. ໄປຊະພີ່ນ້ອງເອີຍ ຂໍອະນຸຍາດ. ນຳເຈ້ເພິ່ນຢູ່ ໃຫ້ເຈ້ເພິ່ນເອົາມາໃຫ້ເນາະ. ຮະ ໄປ ຈັ່ງໃດກໍດຽວໄປພໍ້ກັນພຸ້ນແຫຼະພີ່ນ້ອງເນາະ ຢູ່ບ້ານນາເກັ່ງຕໍ່ບາດ.